ຂ້ອຍກໍມາເທື່ອທຳອິດເນາະ ຂ້ອຍກໍເລືອດແລ້ວ. ສະບາຍດີທຸກຄົນ, ມື້ນີ້ອັນນີ້ກໍຊິມາແຊປະສົບການໃຫ້ໝູ່ຄູ່ ຫຼືວ່າຫຼາຍໆຄົນທີ່ກຳລັງຊິໄປເຮັດ ຫຼືວ່າບາງຄົນສຶກສາໄວ້ກໍດີເນາະ ວ່າບໍ່ແມ່ນສັນຊາດໄທນີ້ ເຮົາມາຢູ່ໄທແລ້ວເຮົາຕ້ອງໃຊ້ອີ່ຫຍັງແດ່ ເອກະສານຫຍັງແດ່ໃນການໄປກວດສຸຂະພາບ. ກໍມີແຄ່ພາສະປອດເນາະທຸກຄົນ ທີ່ຂ້ອຍໄປກະ ແລ້ວກະຄ່າໃຊ້ຈ່າຍນະທຸກຄົນ ດຽວຊິມາລົງໃຫ້ທ້າຍຄລິບເນາະ. ຖ້າຄົນເບິ່ງຄລິບຈົບແລ້ວກະ ດຽວຂ້ອຍຊິໄປແຈ້ງຢູ່ທ້າຍຄລິບເລື່ອງຄ່າໃຊ້ຈ່າຍເນາະທຸກຄົນ. ຂ້ອຍກໍບໍ່ມີປະກັນສັງຄົມອີ່ຫຍັງເນາະ ໄປກໍຄືເຂົາເຈົ້າກໍ ເຮົາກໍບໍ່ໄດ້ໃຊ້ສິດອີ່ຫຍັງຫັ້ນນະ ກໍຄືປົກກະຕິເລີຍ. ມາເບິ່ງນຳກັນເນາະທຸກຄົນ ວ່າຄ່າໃຊ້ຈ່າຍທັງໝົດທີ່ເຮົາກວດສຸຂະພາບ ເຮັດບັດແຮງງານນີ້ມັນຊິເທົ່າໃດເນາະ. ຄົນ ຕອນນີ້ອອກມາໄປຂຽນໃບອັນນີ້ມາແລ້ວ ແລ້ວເຂົາເຈົ້າກໍໃຫ້ລົງໄປຕຶກສະອາດ. ຂ້ອຍກໍມາເທື່ອທຳອິດເນາະ ຂ້ອຍກໍບໍ່ຮູ້ ແຕ່ກໍຖາມທຸກຈຸດເລີຍ ເພາະວ່າເຮົາບໍ່ຮູ້ນະ. ໄປ ລົງໄປຕຶກສະອາດ ຊ້າຍມືເຂົາເຈົ້າວ່າ. ເຂົ້າມາໃນຕຶກອັນນີ້ແລ້ວເນາະທຸກຄົນ. ໂອ້ ຍ່າງມາໄກຂະໜາດເລີຍທຸກຄົນ. ເຂົ້າຫ້ອງເຈາະເລືອດແລ້ວ. ຕວດເລືອດແລ້ວແລ້ວທຸກຄົນ ເຈາະເລືອດແລ້ວແລ້ວ. ອອກຈາກຕຶກສະອາດມາທຸກຄົນ ອອກຈາກຕຶກສະອາດມາແລ້ວ ວັນນີ້ໄດ້ໃບອັນນີ້ມາກັບເລກອັນນີ້ມາແລ້ວ ແລ້ວກໍຊິໄປທີ່ຫ້ອງເບີ 8 ສີ່ແຍກ. ບັດນີ້ຊິໄປເອັກຊະເຣຕໍ່ຢູ່ຕຶກສິລິທອນ ໄປຕໍ່. ສຳລັບຄ່າໃຊ້ຈ່າຍທັງໝົດເນາະທຸກຄົນ ຂ້ອຍໄປກວດຫົກໂລກເນາະທຸກຄົນ ທີ່ວ່າກວດອັນເຮັດວີຊາທຳງານນີ້ເນາະທຸກຄົນ ທີ່ເຂົາເຈົ້າລະບຸມາກວດຫົກໂລກ ເບິດຢູ່ເບັດເສັດ 730 ບາດເທົ່ານັ້ນທຸກຄົນ. ຂ້ອຍກໍວ່າກໍໂອເຄຢູ່ເນາະທຸກຄົນເນາະ ກໍບໍ່ໄດ້ແບບວ່າແພງຫັ້ນນະ ຂ້ອຍວ່າກໍໂອເຄໄດ໋ ບໍ່ໄດ້ແບບແພງແຮງເນາະ ແຕ່ກະທຳມະດາ ຂ້ອຍວ່າເນາະທຸກຄົນ ສ່ຳນີ້ສຳລັບ